ສະບາຍດີເນາະ, ມື້ນີ້ຊິມາຣີວິວຍິງປືນລົມຕົວ PCPF ອີກເນາະ, ລຸ້ນປີ 2021 ຍິງໄລຍະ 60 ແມັດນີ້ນະ, ລຸ້ນເບົາປັບໃນນະ. ໜຶ່ງລູກ. ລູກບໍ່ຄ່ອຍງາມປານໃດເນາະ, ລູກຕອກນີ້ນະ, ມັນມີເບື້ອງນ້ອຍເບື້ອງໃຫຍ່ເດ້. ດຽວຊິເບິ່ງໃຫ້. ນີ້ລູກທີສອງນະ. ສອງລູກເລີຍນະ. ຍິງໄລຍະ 60 ແມັດຖືກດີນີ້, ໄລຍະປະມານ 100 ແມັດກໍຖືກກັນເນາະ. ແຕ່ຍິງລູກນ້ອຍ, ລູກໃຫຍ່ນີ້ ຍິງນີ້ໄລຍະປະມານ 200 ບໍ່ຫັ້ນນະ, ຍິງລູກໃຫຍ່ເນາະ. ຊິມາເລືອກ ຊື້ມາເດ້ເນາະ, ລູກນີ້ເຂົາຕອກມາແລ້ວບໍ່ຄ່ອຍງາມ. ດຽວໜຶ່ງຊິເອົາໃຫ້ເບິ່ງ. ຍິງລູກນີ້ລອງເບິ່ງ. ລູກນີ້ວິດ. ນີ້ລູກທີສີ່ນີ້ໃຫ້ເບິ່ງນະ. ຖືກເລີຍນະ, ສາມລູກ ສີ່ລູກເນາະ, ລູກໜຶ່ງວິດເນາະ. ຕົວນີ້ນະ ລຸ້ນປີ 2021 ເນາະ, ກ້ອງສ່ອງຕົວນີ້ເປັນລາຄາຈະສູງກວ່າເນາະ ຕົວນີ້ນະ, ປ່ອຍໃຫ້ເຂົາແມ່ນ 8 ລ້ານນະ. ກະບອກນີ້ ໄລຍະ 60 ແມັດນະ. ນີ້ ລູກມັນຈະ ລູກເຂົາຕອກມານະ ທັງພີ້ມັນຈະມີນ້ອຍກັບໃຫຍ່ຫັ້ນນະ, ແລ້ວເຮົາຍິງມັນ ມັນວິດຢູ່ໜ້ອຍໜຶ່ງ ໜ້ອຍໜຶ່ງຫັ້ນນະ, ເຫັນບໍ່ເນາະ? ເຂົາຕອກໄປແລ້ວມັນບໍ່ງາມ. ດຽວນີ້ ລາວຈະເປັນລາວ TK ເນາະ, ຍາວ 17 ອິນ, ຖັງຈະເປັນຖັງ 0.42 ນະ. ວາວຈະເປັນວາວປັບໃນນະ. ດຽວຊິເອົາ ລຸ້ນຂອງສົງຈະເປັນລຸ້ນນີ້ເດ້ HD -S 4x16x44 SS ເນາະ ຕົວນີ້ນະ ຕາມນີ້ເດີ.